ບໍ່ກ້າ, ແຕ່ອາເມລິກາກ້າ. ເພາະເຈົ້າແຕະເຂົາເລິກຈົນວ່າເຂົາໝົດຄວາມຢຽວຢາແລ້ວ, ໝາຍຄວາມວ່າ ເຂົາສະເໜີຫຍັງໄປກໍບໍ່ຜ່ານແລ້ວ, ບໍ່ເອົາແລ້ວ. ສະເໜີໃຫ້ເຈົ້າປ່ຽນແປງ, ສະເໜີໃຫ້ເຈົ້າເລືອກຕັ້ງ, ສະເໜີໃຫ້ເຈົ້າແກ້ໄຂ. ເລື່ອງສຳຄັນກໍເລື່ອງຢາເສບຕິດ. ຢາເສບຕິດນີ້ບໍ່ແມ່ນວ່າ ລາງຄົນວ່າເປັນຫຍັງບໍ່ຈັບເມັກຊິແກນ, ເປັນຫຍັງບໍ່ຈັບຈີນ? ຟັງຄັກໆ. ກັບຈີນນັ້ນ ເຂົາຊິຫຼິ້ນຢູ່ແລ້ວ, ເຂົາຫຼິ້ນເຈົ້າຢູ່ແລ້ວກັບຈີນນະ. ເຈົ້າຜະລິດຢາເຟັນຕານິນ ຜ່ານໃສ່ເມັກຊິແກນ, ຜ່ານໃສ່ເວເນຊູເອລານະ. ເວເນຊູເອລານັ້ນເປັນຜູ້ເຮັດຫຍັງ? ເປັນຜູ້ສົ່ງຢາເສບຕິດອອກ, ເປັນຜູ້ເອົາຢາເສບຕິດຈາກໂຄລອມບຽນ, ຈາກເປຣູ ມາສົ່ງອອກ ຈາກແກ້ງຄ້າຢາເສບຕິດໂດຍຕົງຈາກເວເນຊູເອລານັ້ນແຫຼະ. ເຈົ້າເປັນແກ້ງໂດຍຕົງເລີຍ. ນີ້ ທຳລາຍຄົນອາເມລິກາຈົນວ່າເປັນງອກເປັນງ່ອຍ. ໃຫ້ຄິດເອົາ. ແລ້ວຄົນເວເນຊູເອລາທີ່ແຕກມາຢູ່ໃນອາເມລິການັ້ນ ມີຫຼາຍປານໃດ? ເຂົາດີໃຈ. ເຫັນບໍ່ລະ? ຄືລາວເຮົາອົບພະຍົບມາຢູ່ອາເມລິການີ້ ລ້ານຄົນນີ້ນະ, ລ້ານກວ່າຄົນນີ້ນະ. ສຳລັບພີ່ນ້ອງມົ້ງແລ້ວ 500,000, 300,000 ຫາ 500,000 ຄົນພີ່ນ້ອງມົ້ງ. ພີ່ນ້ອງລາວ 700,000 ລວມໃສ່ລ້ານກວ່າຄົນຢູ່ໃນອາເມລິກາ. ຂ້າພະເຈົ້າໄປສະຫຼຸບເດີ ຄົນລາວມີຢູ່ໃນອາເມລິກາລ້ານກວ່າຄົນ. ແລະຖ້າເຂົາເຕະບັກທອງລຸນລົງນະ ຄົນລາວອາເມລິກາຊິດີໃຈບໍ່? ໂອ້ຍ ຂ້າພະເຈົ້າຊິຍໍມືນົບພຸ້ນແຫຼ້ວ. ຊິກາບຮອດຕີນພຸ້ນແຫຼະພີ່ນ້ອງ. ເພາະມັນສົມຄວນແຫຼະ. ເຈົ້າຂ້າຄົນມາເທົ່າໃດ? ເຈົ້າຂາຍສົມບັດປະເທດມາເທົ່າໃດ? ເຈົ້າປຸ້ນຊາດມາເທົ່າໃດພີ່ນ້ອງ? ເຈົ້າເຮັດໃຫ້ຊາດລະ ເວເນຊູເອລາເສຍໂອກາດມາເທົ່າໃດ? ນັກຮຽນ, ນັກສຶກສາ, ປັນຍາຊົນ, ຄົນຍາກຈົນ, ປະຊາຊົນຍາກຈົນລົງ ຈົນບໍ່ມີອັນຊິກິນຊິຢາກ. ເຫັນບໍ່ລະ? ບໍ່ແມ່ນແຕ່ແສນຄົນໃດ໋, ຄົນຢູ່ໃນຝຣັ່ງເສດ, ຄົນຢູ່ໃນອາເມລິກາ, ຄົນໃນໂລກນີ້ 10 ກວ່າລ້ານຄົນນະ ເຂົາດີໃຈ. ປະຊາຊົນເຮັດຫຍັງບໍ່ໄດ້, ປ່ຽນຫຍັງບໍ່ໄດ້, ເພາະວ່າຜະເດັດການມັນຂວາງຢູ່. ປະຊາຊົນອ້າປາກບໍ່ໄດ້, ມັນຂ້າຖິ້ມໝົດ. ນີ້ ກໍຄ້າຍໆຄືພວກລາວແດງມັນເຮັດກັບລະບອບຜະເດັດຈັກລາວແຫຼະ. ມັນຈັບເຈົ້າຊີວິດລາວໄປຂ້າ, ມີໝາໂຕໃດເຫົ່າແດ່? ມັນຈັບຄົນລາວໄປຂ້າເປັນແສນ ວ່າສັນຕິພາບຂອງມັນຫັ້ນນະ, ເຊັນສັນຍາກັນເລືອກຕັ້ງກັນແລ້ວນະ, ມັນຈັບໄປຂ້າເປັນແສນ, ມີໝາໂຕໃດເຫົ່າແດ່? ພວກນິຍົມກົດໝາຍສາກົນ, ພວກນິຍົມກົດໝາຍໂລກທັງຫຼາຍ, ພວກມະນຸດສະທຳທັງຫຼາຍ ໄປໃສເບິດ? ຕາຍເບິດແລ້ວບໍ? ບໍ່ເຫັນວິພາກວິຈານຫຍັງ, ຊ້ຳບໍ່ໜຳໄປຈັບມືຖືແຂນກັບມັນອີກ, ໄປອໍຊໍອໍຊອມມັນອີກ, ບໍ່ເຫັນເຮັດຫຍັງ. ເຄີຍບໍ ມັນຂ້າຄົນລາວ ເຄີຍອອກມາວິພາກວິຈານບໍ? ຂ້າໄປຮອດຢູ່ດິນໄທ ມັນກໍນຳໄປຂ້າ. ມີການວິພາກວິຈານບໍ? ມີການເປັນຫ່ວງເປັນໃຍມັນບໍ? ນັກສິດທິເປັນຫ່ວງມາດູໂຣວ່າຊັ້ນ, ແລະມັນຂ້າປະຊາຊົນ ມີຄົນເປັນຫ່ວງບໍ? ໄປເປັນຫ່ວງຜະເດັດການ ວ່າບໍ່ປະຕິບັດຕາມກົດໝາຍສາກົນ. ແລ້ວຖາມວ່າ ບັກລາວແດງ, ບັກລາວແດງ, ບັກທອງລຸນ, ບັກສອນໄຊ, ບັກຄຳໄຕ, ບັກໄກສອນ, ບັກຈຸມມາລີ ຂ້າຄົນລາວເຄິ່ງປະເທດ, ມີໜັງສືພິມ, ມີໂທລະທັດໃດປະນາມມັນ? ຖາມແດ່ ພວກສັນດານສັດທັງຫຼາຍນີ້ນະ, ຖາມມັນແດ່. ມັນເປັນຫ່ວງເປັນໃຍ, ມັນຂ້າພະເຈົ້າມະຫາຊີວິດລາວ, ມີໃຜອອກມາປະນາມເປັນຫ່ວງເປັນໃຍແດ່? ຂະໜາດພະອົງບໍ່ໄດ້ເປັນຜູ້ໃດ, ບໍ່ໄດ້ລັກຂອງໃຜ, ບໍ່ໄດ້ເອົາຂອງໃຜ, ສຸດດີທີ່ສຸດໃນໂລກໃນລາວນີ້ນະ. ປານແປ້ນອັດປາກແມ່ນບໍ່? ພິທັກ ບັກຄຳຮ້ອຍມັນຕາຍແລ້ວບໍ? ມັນຊິຕາຍຫຍັງ? ມັນກໍຢູ່ລາວຫັ້ນເດ. ຢູ່ແຂວງສະຫວັນນະເຂດເດ້ ບັກຄຳຮ້ອຍກໍໄດ້. ມຶງຊິເອົາຮູບອອກຕິດໜ້າປົກດອກ ຄັນຢາກເຫັນບັກຄຳຮ້ອຍນະ. ນີ້ ດັ່ງນັ້ນແຫຼະພີ່ນ້ອງ ໃຫ້ຄິດເບິ່ງ, ບໍ່ຕ້ອງເວົ້າໄປໄກ, ຄົນລາວນີ້ມັນເອົາໄປຂ້າຄົນບໍ່ໄດ້ຜິດຫຍັງນີ້ນະ. ສັນຕິພາບແລ້ວນະ, ລຸງນີ້ເກືອບຕາຍ ຄັນແມ່ນບໍ່ຍອມມັນນະ. ຄັນບໍ່ລອຍນຳມັນນະ. ມັນເອົາໄປຂ້າຕໍ່ໜ້າຕໍ່ຕານີ້ ມີໝາໂຕໃດອອກມາເຫົ່າເພື່ອມັນແດ່? ນັ້ນແຫຼະ ໄປເຂົ້າຂ້າງຄົນຜິດແລ້ວຈະມີສິດໄວ້ເພື່ອອະໄລ? ໃຊ່ ແຕ່ຍ້ອນວ່າກຽດຊັງອາເມລິກາ ອິດສາອາເມລິກາຫຼາຍ ເຂົາເຮັດວ່າເຂົາໄປເປັນຕຳຫຼວດໂລກ. ອາເມລິກາບໍ່ໄດ້ແມ່ນຕຳຫຼວດໂລກດອກພີ່ນ້ອງ. ຖ້າບໍ່ໄປແຕະຜົນປະໂຫຍດຂອງມັນນະ ມັນຈະບໍ່ເຮັດຫຍັງ. ຖ້າເຈົ້າບໍ່ໄປທ້າທາຍມັນ ບໍ່ໄດ້ເຮັດຫຍັງ. ອາເມລິກາບໍ່ໄດ້ແມ່ນຄືໂຊວຽດ ບໍ່ໄດ້ແມ່ນຄືຈີນເດີ. ເຈົ້າຟັງຄັກໆເດີ. ເຫັນວ່າເຂົາຈັດການຊາດຳ ຮຸເຊນ ກະເຈົ້າໄປເຮັດກັບເຂົາ, ເຈົ້າໄປຍຶດບໍ່ນ້ຳມັນຂອງເຂົາ, ເຈົ້າໄປຍຶດເອົາເງິນເຂົາ, ເຈົ້າໄປທ້າທາຍເຂົາ. ເຫັນບໍ່? ຊາດຳ ຮຸເຊນກໍໄດ້, ກາດາຟີກໍຄືກັນ, ໄປຍິງຍົນເຂົາຕົກ. ຄົນມະຫາເສດຖີເຂົາຕາຍຕັ້ງຫຼວງຫຼາຍໄພມາກ, ເຂົາກໍເຮັດເຈົ້າລະຫວາ. ເຂົາຍັງເອົາໄວ້ນານນັ້ນ, ເຂົາຍັງຕໍ່ລອງນານ ມັນດີແລ້ວ. ເຫັນບໍ່ລະ? ອັນນີ້ຄືກັນ ມາດູໂຣນີ້ນະ, ເຂົາບອກປ່ຽນຊະ, ລົງຊະ, ລົງດີໆຊະ ແລ້ວໜີໄປຊະ. ບໍ່, ປະກາດສູ້, ຮ້ອງແຢ້ວໆໆໆຢູ່ໃນຈໍໜ້າທີວີ. ເປັນແນວໃດລະ? ຊາດຳທ້າທາຍອາເມລິກາ, ມາດູໂຣທ້າທາຍອາເມລິກາ, ເປັນຈັ່ງໃດແລະ? ຄັກແລ້ວບໍ່ລະ? ບາດນີ້ສະໝອງ ໂອຕະກະ ໂອ້ຍ ມັນຊິຖືກຕ້ອງຕາມກົດໝາຍບໍ່? ພວກມາວິໄຈວິພາກກໍເຂົ້າໄປຟັງມາເບິ່ງ. ໂອ້ຍ ບາດມາເຫັນນະ ເອົ້າ ຖ້າວ່າບັກມາດູໂຣຂ້າຄົນນະ, ຄົນທີ່ຕາຍໄປເຂົາມີສິດສູ້ເຈົ້າບໍ່? ມີສິດຕອບເຈົ້າບໍ່? ຝ່າຍຄ້ານທີ່ມັນຂ້າມັນແກງມັນນະ, ເຫັນບໍ່ລະ? ແລ້ວມາດູໂຣນັ້ນເປັນເທວະດາວະ? ລັກເງິນປະຊາຊົນມາເປັນມະຫາເສດຖີ ມັນເປັນເທວະດາວະ? ມັນຂ້າຄົນ ມັນເປັນເທວະດາວະ? ເຫັນບໍ່? ມັນມີຂີດຈຳກັດ. ມະຫາອຳນາດທີ່ເຂົາເຮັດນະ ເຂົາປາບໃຫ້ນະ ໂອ້ຍ ຂ້າພະເຈົ້າຍໍມືສຸດສອກຈັ່ງຫວະ. ຄັນແມ່ນອາເມລິກາໄປປາບບັກທອງລຸນນີ້ນະ ຈັບມາໄດ້ແບບນີ້ນະ ຂ້າພະເຈົ້າຈະຟາດໜ້າມັນ ຕຳເບື້ອງນັ້ນ ຕຳເບື້ອງນີ້ພຸ້ນແຫຼະ. ເດ້ ນັ້ນໂລກມາຄິດເບິ່ງດູບາດນີ້. ອ້າວ ຄົນເວເນຊູເອລາເຂົາດີໃຈເດ້ບາດນີ້. ແລ້ວເຂົາຊິເລືອກກັນແບບໃດ? ເຂົາຊິນຳພາປະເທດໄປແນວໃດ? ເຂົາເອົາບັກຫົວເດັດມັນອອກ, ເຂົາຕັດຫົວໃຫ້ແລ້ວ. ເງິນເຂົາກໍຄຸມໄວ້ແລ້ວ, ເຂົາຄຸມໝົດແລ້ວ, ເງິນກໍໄດ້ ເຂົາຄຸມໝົດແລ້ວ. ຄຳບັກມາດູໂຣ, ເງິນບັກມາດູໂຣ ເຂົາຄຸມໝົດແລ້ວ, ມັນເອົາໜີໄປໄວ້ຈີນເຂົາວ່າ. ຈີນມາເອົາເງິນໄປໄດ້ຫັ້ນນະ, ມາຫາມາດູໂຣນັ້ນ, ຊິເອົາມາດູໂຣໜີໄດ້ນັ້ນ, ແຕ່ຊ່ອຍບໍ່ໄດ້. ຈີນກໍໝົດຄວາມສາມາດ, ຣັດເຊຍກໍໝົດຄວາມສາມາດ, ພີ່ນ້ອງ. ຄົນໃນໂລກທີ່ເກັ່ງທີ່ສຸດ, ສະບາຍດີນ້ອງລັດດາວອນ, ມີຈີນ, ບັກສີກັບບັກໂປຕີນ, ໝົດຄວາມສາມາດທີ່ຈະຊ່ອຍລູກນ້ອງໂຕເອງ. ຊ່ອຍບໍ່ໄດ້, ໝົດຄວາມສາມາດແລ້ວ. ເຫັນບໍ່? ຄັກແລ້ວບໍ່ບາດນີ້? ມັນຂ້າຄົນບໍ່ແມ່ນໜຶ່ງຕໍ່ໜຶ່ງໃດ໋ ຜູ້ວ່າງເອີຍ, ມັນຂ້າຄົນເປັນໝື່ນເປັນແສນໃດ໋ ພວກນີ້ນະ. ແບບບັກທອງລຸນນີ້ນະ, ສັນຕິພາບແລ້ວມັນຂ້າຄົນເກືອບ 300,000 ຄົນ ພີ່ນ້ອງ. ພວກບັກທອງລຸນ, ບັກຄຳໄຕ, ບັກໄກສອນນີ້ນະ, ແກວຫົວຂອດພວກນີ້ຂ້າຄົນລາວເກືອບ 300,000 ຄົນ ພີ່ນ້ອງ. ເໜືອກວ່າບັກມາດູໂຣອີກ. ມາດູໂຣຕາຍເປັນຫົກເຈັດໝື່ນ, ໂອເຄ, ປະມານຫົກເຈັດໝື່ນ. ແຕ່ພວກບັກຄຳໄຕ ໄກສອນນີ້ຂ້າຄົນເກືອບ 300,000 ຄົນ ພີ່ນ້ອງ. ນີ້ ໃຫ້ເບິ່ງຄັກໆ, ເບິ່ງຄັກໆ ພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າດີໃຈ, ຕົບມືໃຫ້ອາເມລິກາ. Thank you, thank you ທ່ານທຳ. ຂ້າພະເຈົ້າຕົບມືໃຫ້. ໃຫ້ມັນມີແບບນີ້ແຫຼະ, ຜະເດັດການຢູ່ໃສ? ມັນຂ້າປະຊາຊົນ, ປະຊາຊົນເຮັດບໍ່ໄດ້. ຢາກໃຫ້ມີຄົນແບບນີ້ໄປເຮັດໃຫ້ນະ ພີ່ນ້ອງ, ຈັດການໃຫ້ນະ. ໃຫ້ມັນຢູ່ບໍ່ໄດ້. ຖ້າມັນເກີດເປັນຜະເດັດການແບບນີ້, ຈັດການໃຫ້ມີຄົນໄປຈັດການແບບນີ້. ແມ່ນບໍ່ ຈາລຸງພູ? ຂ້າພະເຈົ້າດີໃຈ. ຂ້າພະເຈົ້າມາຟັງຝຣັ່ງເສດ, ນັກຄອມເມນເຕເຕີຝຣັ່ງເສດທີ່ຕໍ່ຕ້ານອາເມລິການະ ກໍອອກມາຄອມເມັນບໍ່ແມ່ນນ້ອຍ. ຫຼາຍປະເທດກໍເວົ້າ ເພາະມັນຄື. ສະບາຍດີແກ້ວເມກ. ເພິ່ນມາຄອມເມັນ ມັນຖືກຕ້ອງຕາມກົດໝາຍບໍ່? ມັນເລການບໍ່ ພີ່ນ້ອງ? ເພິ່ນວ່າມັນເລການບໍ່ ເພິ່ນວ່າ. ມັນຖືກກົດໝາຍບໍ່ ເພິ່ນວ່າ. ຂ້າພະເຈົ້າຖາມວ່າ ພວກເຂົາຂ້າຄົນນະ ເຂົາຖືກກົດໝາຍບໍ່? ເຂົາຖາມຄືນເດ້ບາດນີ້. ປະຊາຊົນເວເນຊູເອລາຖາມຄືນວ່າ ບັກມາດູໂຣຂ້າຄົນເປັນໝື່ນເປັນແສນ ມັນຖືກກົດໝາຍບໍ່ ພີ່ນ້ອງ? ຖາມເບິ່ງ ມັນຖືກກົດໝາຍບໍ່? ເອົາ ກໍຄືໃນປະເທດໄທກໍມີແມ່ນບໍ່ ນ້ອງທະນາພອນ? ຄົນຂ້າຄົນໃນປະເທດໂຕເອງນະ ຖືກກົດໝາຍບໍ່ ນ້ອງທະນາພອນ? ຂ້າພະເຈົ້າວ່າບໍ່ຖືກກົດໝາຍເດ້. ໃນເວເນຊູເອລາເຂົາອອກມາປະທ້ວງຂ້າຄົນ, ຜູ້ໃດປະທ້ວງມັນເອົາໄປຂ້າເບິດ. ແລະ ຖືກກົດໝາຍບໍ່? ຢາກຖາມແດ່. ມັນຢ້ານແລ້ວ ນ້ອງອັນດາດຕາວອນ, ມັນຢ້ານແລ້ວ ມັນໜາວແລ້ວດຽວນີ້ນະ. ດັ່ງນັ້ນ ພີ່ນ້ອງ ຂ້າພະເຈົ້າດີໃຈ ຖ້າທຳຈັບມາໃຫ້ແບບນີ້ນະ ໂອ້ຍ ດີໃຈຫຼາຍ. ຂ້າພະເຈົ້ານີ້ດີໃຈຫຸ່ມໆພຸ້ນແຫຼະ. ຢາກໃຫ້ມັນເຮັດກັບຜະເດັດການແບບນີ້ນະ. ຜູ້ໃດເປັນຜະເດັດການໂຫດຫ້ຽມກວ່າໝູ່ນະ ເອົາມາໂລດ ຈັບມາໂລດ ປະເທດໃດກໍໄດ້. ພວກທີ່ນັບຖືກົດໝາຍ ນັບຖືຫຼັກການ ໃຫ້ເປັນຕຳຫຼວດ. ໂລກນີ້ຢາກໃຫ້ມີຕຳຫຼວດແບບນີ້ແຫຼະ. ຜູ້ໃດຂ້າຄົນໂດຍບໍ່ມີເຫດມີຜົນ, ຂ້າຄົນເລື່ອງການເມືອງນີ້ນະ, ຜູ້ໃດອອກມາເວົ້າມາວ່າແລ້ວເອົາເຂົາໄປຂ້ານີ້ ໃຫ້ມີຄົນມາຈັບແບບນີ້ ມັກຫຼາຍ. ຄົນລາວຕາຍກວ່າປາງສົງຄາມ ຫາກະແມ່ນບໍ່ ແມ່ນບໍ່ລະ? ເພາະວ່າແກວເປັນຜູ້ຢູ່ເບື້ອງຫຼັງໃນການຂ້າຄົນ, ໃຊ້ບັກໄກສອນ, ໃຊ້ບັກຈຸມມະລີ, ໃຊ້ບັກຄຳໄຕ, ໃຊ້ບັກໜູຮັກ, ໃຊ້ບັກບຸນຍັງ ຂ້າຄົນ. ບໍ່ມີສົງຄາມ, ຄົນລາວຕາຍໄປ 300,000 ກວ່າຄົນ, ໜີໄປອົບພະຍົບລ້ານກວ່າຄົນ ໃນປະຊາກອນພຽງແຕ່ 4 ລ້ານຄົນ. ແມ່ນແລ້ວ, ຫຼາຍຄົນບໍ່ຈັກຂີ້ໝາປາແດກ, ແມ່ນ. ດັ່ງນັ້ນ ທຽບເບິ່ງດູ, ລຸງທຽບໃຫ້ນີ້ຄັກ, ແຈ້ງສະຫວ່າງແລ້ວບໍ່? ສະບາຍດີຊົມພູ, ແຈ້ງສະຫວ່າງແລ້ວຫວາ? ລຸງທຽບໃຫ້ຟັງນີ້ນະ. ປະກາດຈົນກິນນ້ຳສາບານ ຢູ່ເມືອງລາວຫັ້ນນະ, ກິນນ້ຳສາບານວ່າຈະຖືກຕ້ອງປອງດອງ. ໄປເບິ່ງວິດີໂອເປັນຫຼັກຖານໃຫ້ເບິດ. ປະເທດໄທກໍຊົມຊື່ນນຳສັນຕິພາບຂອງລາວ, ອາເມລິກາກໍຊົມຊື່ນນຳສັນຕິພາບຂອງລາວ, ໂລກສັນຕິພາບຊົມຊື່ນນຳສັນຕິພາບຂອງລາວ, ແລ້ວເອົາຄົນໄປຂ້າ. ກິນນ້ຳສາບານວ່າຈະຊື່ສັດຕໍ່ກັນແລ້ວ ຍັງເອົາກັນໄປຂ້າ. 300,000 ຄົນຕາຍ. ນີ້ ເຈົ້າ ຂອບໃຈຫຼາຍໆ ແກ້ວເມກ ເຊັ່ນກັນເດີ. ດັ່ງນັ້ນພີ່ນ້ອງ, ແລ້ວມີໝາຕົວໃດອອກມາເປັນຫ່ວງເປັນໃຍນຳຄົນ 300,000 ຄົນທີ່ຕາຍໄປ? ລ້ວນແລ້ວແຕ່ດັອກເຕີ ປັນຍາຊົນ ຄົນທີ່ມີຄວາມຮູ້ຄວາມຫຼັກ ມັນເອົາໄປຂ້າ. ພວກຜີປ່າເອົາຄົນໃນເມືອງໄປຂ້າ. ຮະ? ສົມມຸດປະເທດໄທນີ້ ມີພວກຄອມມິວນິດຍຶດອຳນາດໄດ້, ມັນເອົາຄົນໃນເມືອງທີ່ນັ່ງໃນຫ້ອງການນະ ໄປຂ້າຖິ້ມເບິດ, ໄປຢູ່ຄ້າຍຄຸມຂັງເບິດ, ໄປຢູ່ຄ້າຍສັບປະທຸກເບິດ. ພວກທ່ານຈະວ່າຍັງໄງ? ພວກທ່ານຈະດີໃຈເຫຼື? ຖາມໜ່ອຍ, ຖາມນັກຂ່າວທັງຫຼາຍ, ຖາມນັກວິພາກວິຈານທັງຫຼາຍ. ສຸດທິໄຊຍຸນກໍອອກມາເຍາະເຍີ້ຍ, ອອກມາເຍາະເຍີ້ຍອີກແລ້ວ. ບໍ່ເບິ່ງເງົາສະໂງກໂຕເອງແດ່? ປາກໄປໃສລະຕອນນະເຂົາຂ້າຄົນລາວນັ້ນ? ສຸດທິໄຊຍຸນບໍ່ໄດ້ປາກພໍຄວາມ, ບໍ່ມີເວົ້າຈັກຄວາມ. ເຂົາຈັບຄົນລາວໄປຂ້າຢູ່ສູນສັບປະທຸກສຳມະນາ, ມິດປານໝາ, ມິດປານໝາຕາຍ.